ລ້ຳໜ້າ ໂຄດທັນສະໄໝສຸດໆ ທຸກຄົນ. ກູ້ໄພກໍຄືຄຸນປອນ ທີມງານຂອງຄຸນປອນ ຈັກກິດ ທຸກຄົນ ເຂົາໄດ້ນຳໃຊ້ເທັກໂນໂລຢີທີ່ໃຫ້ມັນເຂົ້າກັບຍຸກສະໄໝນີ້ນະທຸກຄົນ ກັບການຄົ້ນຫາຄົນທີ່ວ່າຕິດຢູ່ທ່າມກາງຂອງນ້ຳຖ້ວມທຸກຄົນ ທີ່ວ່າການຊ່ວຍເຫຼືອເຂົ້າໄປບໍ່ຮອດບໍ່ເຖິງ. ຄຸນປອນ ຈັກກິດ ພ້ອມກັບທີມງານທຸກຄົນນະ ກໍຄືສາຍທານຂອງຄຸນປອນນັ້ນແຫຼະ ມູນລະນິທິສາຍທານທຸກຄົນ ເຂົາໄດ້ນຳເຄື່ອງທີ່ວ່າເປັນໂດຣນນະທຸກຄົນ ຫຼືວ່າເຂົ້າໃຈງ່າຍຄືເປັນໂດຣນພູດໄດ້ ໂດຣນພູດໄດ້ທຸກຄົນ ບິນເຂົ້າໄປຊອກຄົ້ນຫາຊາວບ້ານທີ່ວ່າຕິດຢູ່ໃນໝູ່ບ້ານທີ່ວ່ານ້ຳຖ້ວມນະທຸກຄົນ ເຂົ້າອອກຍາກ ແລ້ວກໍລຳບາກ ການເຂົ້າເຖິງຊ່ວຍເຫຼືອໄປບໍ່ຮອດນະທຸກຄົນ ໄປບໍ່ເຖິງ. ຄຸນປອນເຂົາ ໂອ້ ທຸກຄົນ ອັນນີ້ຄືວ່າເຂົາວ່າເປັນຄັ້ງແລກໃນປະເທດໄທທີ່ວ່າໃຊ້ໂດຣນພູດໄດ້ນະທຸກຄົນ ຕາມຫາຄົນທີ່ວ່າຕິດຢູ່ໃນບ້ານນີ້ທຸກຄົນ. ຄືຄົນນີ້ທຸກຄົນ ເຂົາກໍຄືວ່າໄດ້ບິນໄປນະທຸກຄົນ ຄຸນປອນໄດ້ເອົາໂດຣນບິນໄປ ແລ້ວໄປເຈີຊາຍໜຸ່ມຄົນໜຶ່ງນະທຸກຄົນ ທີ່ວ່າຢູ່ໜ້າບ້ານຂອງຕົວເອງ ອອກມາບໍ່ໄດ້ທຸກຄົນ. ຄຸນປອນເຂົາກໍໃຊ້ໂດຣນນັ້ນແຫຼະທຸກຄົນ ຕິດ ແລ້ວກະພູດທັກທາຍນະທຸກຄົນ ທັກທາຍໄປຫາຊາຍໜຸ່ມຄົນເມື່ອກີ້ທຸກຄົນນະ. ນີ້ກໍຄືວ່າມັນເປັນເໝືອນກັບວ່າລົດ ເຂົາເອີ້ນວ່າຫຍັງ ລົດເຄື່ອນທີ່ ທີ່ວ່າເປັນເໝືອນກັບອອບຟິດເຄື່ອນທີ່ເລີຍທຸກຄົນ. ເຊິ່ງວ່າວິທີນີ້ ບ່າວພິມບອກວ່າເປັນວິທີທີ່ແບບໂຄດທັນສະໄໝ ແລ້ວກະເສຍດາຍທີ່ວ່າຄຸນປອນເຂົາບໍ່ໄດ້ເປີດເຜີຍລາຍລະອຽດຂອງໂດຣນນະທຸກຄົນ. ແຕ່ວ່າເປັນວິທີການດັດແປງທີ່ແບບທັນສະໄໝ ແລ້ວກໍຕິດລຳໂພງເຂົ້າໄປທຸກຄົນ ຕິດລຳໂພງເຂົ້າໃສ່ກັບໂດຣນ ແລ້ວກໍພູດຄຸຍຢູ່ທີ່ຫ້ອງຄວບຄຸມ ຫຼືວ່າຢູ່ບົນລົດນະ ລົດຄັນເມື່ອກີ້ແຫຼະທຸກຄົນ ເປັນລົດເຄື່ອນທີ່ ຫ້ອງທຳງານເຄື່ອນທີ່. ເຂົາກໍທັກທາຍ ແລ້ວຖ້າວ່າໄປເຈີຄົນໃດກໍໃຫ້ທຳທ່າທາງຕອບກັບຄືນມາ ຖ້າວ່າຖາມຄຳຖາມໃດກໍໃຫ້ຕອບກັບຄືນມານະທຸກຄົນ ໂດຍທ່າທາງ. ເຊິ່ງວ່າຄວາມໝາຍກໍຄືວ່າ ຄົນທີ່ວ່າຢູ່ໃນຄລິບທີ່ວ່າໂດຣນບິນໄປຫານັ້ນ ຈະພູດອອກມາບໍ່ໄດ້ຍິນ ໃຫ້ສະແດງທ່າທາງຢ່າງດຽວ ໄດ້ຍິນພຽງແຄ່ສຽງໂດຣນທີ່ວ່າຄົນຄຸມໂດຣນນັ້ນພູດອອກໄປທຸກຄົນ. ນີ້ຄືມາເຈີຄຸນແມ່ຄົນນີ້ທຸກຄົນ ເຂົາຕິດຢູ່ໃນບ້ານຂອງຕົວເອງ ແລ້ວກໍຄືອອກມາບໍ່ໄດ້. ຄຸນປອນເຂົາກໍບິນໂດຣນເຂົ້າໄປທຸກຄົນ ໂດຣນພູດໄດ້ຫັ້ນແຫຼະ ເຂົ້າໃຈງ່າຍໆ ກໍຄືສຽງຂອງຄຸນປອນພູດເຂົ້າໄປໃນໂດຣນ ໃນລຳໂພງທີ່ວ່າຕິດໃສ່ເຂົ້າໄປທຸກຄົນ ແລ້ວໃຫ້ຄຸນແມ່ເຂົາທຳທ່າທາງຕ່າງໆ ທຸກຄົນ ໂບກໄມ້ໂບກມືບອກນະວ່າທຸກຢ່າງໂອເຄໄໝ ຍັງຢູ່ໄດ້ອີກຫຼາຍວັນໄໝ ມີອາຫານການກິນຄົບໄໝ ຢູ່ສະບາຍໄໝນະທຸກຄົນ. ກໍຄືແບບເຂົາກໍທຳທ່າທາງຕອບໂຕ້ກັບຄືນມາວ່າໄມ່ໄດ້ເປັນອະໄລນະທຸກຄົນ. ຖືວ່າເປັນເທັກໂນໂລຢີທີ່ວ່າຄິດຄົ້ນອອກມາ ຖືວ່າ ໂອ້ໂຫ ໂຄດເຈັງນະທຸກຄົນ. ແລ້ວກໍໂດຣນນີ້ສາມາດບິນໄປໄກແຮງພີ່ນ້ອງ ແລ້ວກໍຊູມເຂົ້າໄປດູຕາມຈຸດຕ່າງໆ. ຫຼາຍຄົນອາດຈະຄິດວ່າຈຸດທີ່ຄຸນປອນເຂົາຄວບຄຸມໂດຣນນີ້ອາດຈະຢູ່ບ້ານ ທີ່ຈິງບໍ່ແມ່ນທຸກຄົນ ລົດຂອງມູນລະນິທິຂອງຄຸນປອນຄັນເມື່ອກີ້ແຫຼະທຸກຄົນ ທີ່ວ່າຂັບໃຫ້ທຸກຄົນເຫັນນະ. ນີ້ ເຊິ່ງວ່າກ່ອນໜ້ານັ້ນກໍຄຸນປອນເຂົາກໍໄດ້ເອົາໂດຣນນີ້ໄປທົດລອງຮ່ວມພາລະກິດກັບທະຫານນະທຸກຄົນ ທີ່ວ່າເປັນທະຫານເຮືອເຂົາຝຶກຊ້ອມຢູ່ໃນທະເລນະທຸກຄົນ ກໍຄືເໝືອນກັບເປັນອີກຕື່ມໜ່ວຍໜຶ່ງ ສະໜັບສະໜູນເລື່ອງຂອງອຸປະກອນໃນການຕິດຕາມເຈົ້າໜ້າທີ່ກັບການຝຶກລອຍຂ້າມນ້ຳທະເລກັນແບບນີ້ທຸກຄົນ ຫຼືວ່າທະຫານທີ່ວ່າມີການຝຶກລອຍຂ້າມນ້ຳທະເລຫັ້ນນະ. ຄຸນປອນເຂົາໃຊ້ໂດຣນທີ່ວ່າບິນຕິດຕາມໄປຕະຫຼອດທຸກຄົນນະ ແລ້ວກະລໍດູວ່າແຕ່ລະຄົນຈະມີອາການອະໄລຍັງໄງ. ຖືວ່າອັນນີ້ເປັນເທັກໂນໂລຢີນະທຸກຄົນ ແຕ່ວ່າໂດຣນນີ້ຫຼາຍຄົນກໍຮູ້ມາແລ້ວວ່າມັນມີມາຫຼາຍປີແລ້ວ. ນີ້ທຸກຄົນ ກ້ອງໂດຣນຂອງຄຸນປອນກໍ ໂອ້ໂຫ ເປັນກ້ອງໂດຣນຂະໜາດໃຫຍ່ເລີຍນະທຸກຄົນ. ຍັງບໍ່ມີການເປີດເຜີຍເປັນລຸ້ນອະໄລ ຍີ່ຫໍ້ອະໄລທຸກຄົນ ແຕ່ວ່າເຂົາມີໄອເດຍທີ່ແບບໂຄດດີຫັ້ນນະ ຕິດລຳໂພງເຂົ້າໄປແລ້ວສາມາດພູດຄຸຍກັບຜູ້ປະສົບໄພໄດ້. ການຊ່ວຍເຫຼືອເຂົ້າບໍ່ເຖິງກໍໃຊ້ໂດຣນນີ້ເລີຍທຸກຄົນ. ເຊິ່ງວ່າພາບມຸມສູງທຸກຄົນ ອັນນີ້ກໍແມ່ນເຈົ້າໜ້າທີ່ເຂົາໃຊ້ເຮລິຄອບເຕີບິນສຳຫຼວດນະ ກໍຄືມີການຖ່າຍອອກມາ ນ້ຳຖ້ວມ ໂອ້ໂຫ ໝົດເລີຍນະທຸກຄົນ ໝົດເມືອງເລີຍ ໝົດອຳເພີເລີຍ ເພາະວ່າມັນເປັນນ້ຳປ່າໄຫຼຫຼາກ ແລ້ວລົງມາ ຜ່ານມາຕາມຫວ່າງພູເຂົາ ແລ້ວກໍໄຫຼຜ່ານທົ່ງໄຮ່ທົ່ງນາ ລົງຕາມຫ້ວຍ ຕາມຄອງ ທຳໃຫ້ທຸກຢ່າງຫາຍໄປກັບຫູກັບຕາເລີຍທຸກຄົນ. ກໍຄືວ່າສິ່ງທີ່ຫຼາຍຄົນໄດ້ເຫັນນີ້ກະ ຕອນນີ້ກະຖືວ່ານ້ຳກະລົດແລ້ວນະ ກັບການເຂົ້າໄປຊ່ວຍເຫຼືອກະຖືວ່າຍັງຍາກລຳບາກຢູ່ໃນບາງຈຸດ ກະຄືຍັງມີນ້ຳຖ້ວມຂັງ ແລ້ວກະດິນໂຄນ ເສດໄມ້ ເສດສະຫຼັກຫັກພັງ ຖືວ່າເຕັມໄປໝົດເລີຍທຸກຄົນ. ກະໜ້າສົງສານແຮງ ເພາະວ່າພິມກະໄດ້ໄປດູຄລິບມື້ເຊົ້າ ກັບການສຳພາດຄຸນແມ່ທ່ານໜຶ່ງທີ່ວ່າ ສອງຄົນ ທີ່ເຂົາຢູ່ຈັງຫວັດນ່ານ ຈຸດທີ່ວ່ານ້ຳຖ້ວມນີ້ແຫຼະ ເຂົາບອກວ່າເຂົ້າຂອງເຄື່ອງໃຊ້ທຸກຄົນ ຊື້ມາຕຽມຈະທຳຂາຍ ຕຽມຈະເປີດຮ້ານຂາຍ ປະມານ 200,000 ບາດ ຫາຍໄປກັບນ້ຳເລີຍ ຫາຍໄປເລີຍ ກໍຄືແບບບໍ່ໄດ້ຂາຍຫຍັງເລີຍທຸກຄົນ. ແລ້ວຕໍ່ມາກໍອີກຕື່ມຄົນໜຶ່ງກໍປຸກບ້ານຫາກະເສັດທຸກຄົນ ບ້ານຍັງຫຼັງໃໝ່ໆເລີຍ ສອງຊັ້ນ ກໍຖືວ່າຊຸດລົງກັບທີ່ເລີຍນະ ບ້ານກໍຖືກນ້ຳຊັດ ກໍຖືວ່າທຸກສິ່ງທຸກຢ່າງມັນຄືຄວາມເສຍຫາຍມະຫາສານທີ່ແບບເຮົາປະເມີນຄ່າບໍ່ໄດ້ ທັງທາງກາຍ ຈິດໃຈ ແລ້ວກະຊັບສິນນະທຸກຄົນ ຖືວ່າມັນໜັກໜາຫຼາຍ. ຫຼາຍຄົນກໍບອກວ່າຢູ່ມາຮອດ 40 50 ປີກໍຍັງບໍ່ເຄີຍເຈີ ບາງຄົນກໍວ່າຢູ່ມາຮອດ 23 24 ປີກໍເພິ່ງເຄີຍເຈີນະທຸກຄົນ. ກໍໄພທຳມະຊາດເນາະ ກໍເລືອກບໍ່ໄດ້ແທ້ໆທຸກຄົນນະ. ເຊິ່ງວ່າການທີ່ ມາຕໍ່ກັນທຸກຄົນ ເຊິ່ງວ່າການທີ່ເອົາໂດຣນທີ່ວ່າທັນສະໄໝ ຫຼືວ່າການຄິດຄົ້ນແບບນີ້ນະທຸກຄົນ ມາຊ່ວຍເຫຼືອ ເຂົາວ່າຕໍ່ໄປນີ້ຄົງຈະຕ້ອງໄດ້ໃຊ້ວິທີນີ້ຫຼາຍຂຶ້ນ. ທຸກຄົນເຊື່ອບໍ່ວ່າໂດຣນທີ່ວ່າຄຸນປອນເອົາເຂົ້າໄປນຳໃຊ້ນະ ຈຸດທີ່ວ່າເປັນໝູ່ບ້ານໜຶ່ງທີ່ວ່າການຊ່ວຍເຫຼືອຍັງເຂົ້າໄປບໍ່ເຖິງ ທີ່ຄຸນປອນເອົາມານີ້ ເຂົາສາມາດຊ່ວຍໄດ້ປະມານ 200 ຊີວິດນະ ພາຍໃນວັນດຽວທຸກຄົນ. ກໍຄືແບບຮູ້ຈຸດໝົດ ກ່ອນທີ່ວ່າຈະສົ່ງເຈົ້າໜ້າທີ່ກູ້ໄພເຂົ້າໄປຄົ້ນຫາ ກໍຄືແບບເອົາໂດຣນບິນສຳຫຼວດກ່ອນ ແລ້ວກໍຕິດຕາມ ໃຫ້ເຈົ້າໜ້າທີ່ຕິດຕາມໂດຣນໄປ ແລ້ວກໍໄປຫາກຸ່ມຄົນທີ່ວ່າຕິດຢູ່ໃນບ້ານຂອງຕົວເອງອອກມາບໍ່ໄດ້ຫັ້ນນະທຸກຄົນ. ຖືວ່າການຊ່ວຍເຫຼືອນີ້ແບບງ່າຍຂຶ້ນ ແລ້ວກໍບໍ່ຈຳເປັນຕ້ອງແບບງົມປູງົມປາ ງົມເຂັມມະຫາສະໝຸດນະທຸກຄົນ ເພາະວ່ານ້ຳຖ້ວມມັນກໍເຮັດໃຫ້ທຸກສິ່ງຢ່າງ ວິວທິວທັດ ຫຼືວ່າທັດສະນີຍະພາບການມອງເຫັນກໍຈະຕ່າງໄປໝົດ ແປກໄປໝົດ ເຮັດໃຫ້ການເຂົ້າຄົ້ນຫາກໍອາດຈະຍາກນະທຸກຄົນ. ອັນນີ້ກໍບ່າວພິມກໍຕ້ອງຂໍຂອບຄຸນອີກຕື່ມຄັ້ງໜຶ່ງກັບຄລິບຂອງຄຸນປອນນະທຸກຄົນ ທີ່ວ່າເຂົາໄດ້ທຳພາລະກິດທີ່ແບບສຸດແສນຈະພິເສດແບບນີ້ມາເຊີໄພຣສ໌ນະທຸກຄົນ. ເຊິ່ງວ່າຕອນທີ່ຄຸນປອນເພິ່ນຊື້ໂດຣນນີ້ມາແລ້ວມາທຳວິທີນີ້ນະທຸກຄົນ ກໍຄືໃສ່ຕິດລຳໂພງເຂົ້າໄປໃສ່ໂດຣນ ແຕ່ບໍ່ຮູ້ວ່າຕິດໃສ່ຈຸດໃດ. ບາງຄົນກໍບອກວ່າຊື້ມາແລ້ວທຳໄປເພື່ອອະໄລນະທຸກຄົນ ແບບເຂົາບໍ່ຄ່ອຍເຂົ້າໃຈແຫຼະນະ ຄົນທີ່ບໍ່ຮູ້ວ່າໂດຣນນີ້ຈະໃຊ້ງານຍັງໄງ ແຕ່ພໍມາໃຊ້ແລ້ວກໍຮັກໄດ້ຖືກສຽງຊື່ນຊົມເຍອະມາກທຸກຄົນນະ. ຄົນໄທຊື່ນຊົມມາກວ່າເປັນໄອເດຍ ແລ້ວກໍເປັນເທັກໂນໂລຢີທີ່ແບບໂຄດດີເລີຍນະ ແລ້ວກໍເຈັງແຮງ ເພາະວ່າມັນບໍ່ເຄີຍມີມາກ່ອນ. ຜ່ານມາກໍຈະເປັນໂດຣນທີ່ແບບບິນສົ່ງອາຫານທົ່ວໄປ ຫຼືວ່າບິນດູໃນແບບມຸມແຄບໆຫັ້ນນະ ແຕ່ອັນນີ້ແບບເປັນໂດຣນຂະໜາດໃຫຍ່ ສາມາດບິນໄດ້ໄກ ແລ້ວກໍໄປສື່ສານກັບຄົນທີ່ວ່າປະສົບໄພໄດ້ແບບສະດວກສະບາຍທຸກຄົນ. ນີ້ກໍບ່າວພິມຍອມຮັບເລີຍວ່າ ຕໍ່ໄປນີ້ອາດຈະມີການຕິດລຳໂພງເຂົ້າໄປເຍອະອີກຕື່ມຫຼາຍຕົວຫຼືບໍ່ນະທຸກຄົນ ກັບໂດຣນທີ່ວ່າແບບທຳມະດາໆ ທີ່ວ່າປ່ຽນແປງໃຫ້ມັນທັນສະໄໝ ແລ້ວກໍແບບສື່ສານກັບຄົນທີ່ວ່າປະສົບໄພໄດ້ງ່າຍຂຶ້ນທຸກຄົນ. ເຊິ່ງວ່າລົດຂອງຄຸນປອນນະທຸກຄົນ ມີການຊື້ໃໝ່ເຂົ້າມາ ແລ້ວກໍມີການທຳງານແບບຊ່ວຍເຫຼືອຈິງນະທຸກຄົນ. ນີ້ຄືຄັນນີ້ກັນ ຄັນນີ້ກໍສວຍແຮງທຸກຄົນ ສວຍແຮງ ເປັນລົດຫ້ອງຄວບຄຸມວິທະຍຸເຄື່ອນທີ່ນີ້ ລັກສະນະນີ້ເລີຍ ຫ້ອງທຳງານຂອງເຂົາຢູ່ໃນລົດທຸກຄົນ ກໍສາມາດດູໄດ້ ແລ້ວກໍສົ່ງທີມງານເຂົ້າໄປຊ່ວຍເຫຼືອຈຸດໃດທີ່ແບບໂດຣນບິນໄປເຈີຊາວບ້ານທີ່ວ່າອອກມາບໍ່ໄດ້ນະທຸກຄົນ. ຖືວ່າເປັນວິທີການຊ່ວຍເຫຼືອອີກຕື່ມວິທີໜຶ່ງທີ່ວ່າປະຢັດເວລາ ແລ້ວກໍບໍ່ມີຄວາມສ່ຽງກັບເຈົ້າໜ້າທີ່ກູ້ໄພ ແລ້ວກໍເດີນທາງເຖິງຕົວຂອງຄົນທີ່ປະສົບໄພໄດ້ງ່າຍຂຶ້ນ ແລ້ວກໍເລັວຂຶ້ນນະທຸກຄົນ ຊ່ວຍເຫຼືອໄດ້ໄວນັ້ນເອງທຸກຄົນ. ປະມານນີ້ທຸກຄົນ ກັບເທັກໂນໂລຢີໃໝ່ໆທີ່ວ່າມີການນຳໃຊ້ກັບການຄົ້ນຫາຜູ້ສູນຫາຍ ຫຼືວ່າຜູ້ຕິດຢູ່ໃນບ້ານອອກມາບໍ່ໄດ້ທຸກຄົນ ລໍການຊ່ວຍເຫຼືອຈາກໂດຣນພູດໄດ້ຂອງທີມງານກູ້ໄພສາຍທານນັ້ນເອງທຸກຄົນ ຈາກຄຸນປອນນະທຸກຄົນ ຖືວ່າເກັ່ງສຸດໆ. ຕໍ່ໄປຂໍໃຫ້ທຳແບບນີ້ເຢອະໆນະທຸກຄົນ. ນອກຈາກຈະເປັນການຊ່ວຍເຫຼືອທາງນ້ຳແລ້ວ ຕໍ່ໄປກໍສາມາດເອົາໂດຣນນີ້ໄປຊ່ວຍເຫຼືອທຸກສະຖານະການ ທຸກເຫດການໄດ້ເລີຍ ບ່າວພິມວ່ານະທຸກຄົນ. ຄົນຫາຍໃນປ່າບໍ ຜ່ານມາບ່າວພິມກໍເຫັນນະ ຄຸນປອນເຂົາກໍເອົາໂດຣນນີ້ໄປຫາຄືກັນທຸກຄົນ ເພາະສາມາດຈັບຄວາມຮ້ອນໄດ້ອີກນະ. ໂດຣນລຸ້ນນີ້ຖືວ່າໂດຣນລາຄາແສນກວ່າບາດ ເກືອບ 200,000 ນີ້ແຫຼະທຸກຄົນ ລຸ້ນນີ້ ໂອ້ໂຫ ສຸດຍອດຫຼາຍ. ຂອບຄຸນຫຼາຍໆທຸກຄົນທີ່ວ່າດູຄລິບຈົນຈົບ ແລ້ວກໍຢ່າລືມ ບ່າວພິມລົງຊັອດໃຫ້ດູຕໍ່ນະທຸກຄົນ. ຈົບຄລິບຍາວແລ້ວ ສາມາດໄປດູຊັອດຂອງບ່າວພິມໄດ້ຢູ່ທີ່ YouTube Short ນະທຸກຄົນ. ຂອບຄຸນຫຼາຍໆເດີ.